ມັນເຈັບມັນປວດ. ນັ່ງເຫງົາຢູ່ນີ້ແຫຼະ. ນັ່ງເຫງົາຢູ່. ມາຊິກ່ອນເອົາ. ເຫັນຫັ້ນແຫຼະ ນັ່ງເຫງົານັ່ງຄຶດຢູ່ແຫຼະ ເຫັນແຫຼະ. ເບິດເທົ່ານີ້ບໍ່ຊີວິດເນາະ. ດຽວມັນເຈັບແຮງ ໂອ້ຍ ຕາຍໃຫ້ມັນແລ້ວຊະບໍ່. ເອົ້າ ເວົ້າແນວນັ້ນ ລູກສາມຄົນແມ່ເດ້ ຄືຊິໄດ້ຢູ່ແນວໃດ? ຊິຢູ່ແນວໃດວ່າຊັ້ນຕິ? ມັນທໍລະມານແລ້ວ ມັນລະເວົ້າໄປ. ຄືເຫັນຊີ້ແຫຼະນີ້ ລູກນ້ອຍນີ້ແຫຼະນີ້ ຂະໜາດຜູ້ໃຫຍ່ເພິ່ນຢູ່ໄກເພິ່ນຍັງກະບາດ. ແລ້ວມັນເຈັບ ມັນເຮັດ ເຈັບມັນປວດຫັ້ນນະ ກໍບໍ່ໄດ້ເຄີຍເປັນດອກ ເຈັບອັນເປັນໄຂ້ຊະນິດນີ້ ເຈັບປວດ ມັນຄືສຽງກັດນັ້ນແຫຼະ. ມີແຕ່ເອີ້ນໃຫ້ລູກມື້ນີ້ນະມາບີບເອົານະ ບີບເອົາແມ່ນີ້. ບໍ່ທັນໄດ້ລົງຂະໜາດນີ້ ເພາະວ່າຕອນນັ້ນຈະວ່າບໍ່ໄດ້ເປັນຈ້ະ ແຕ່ວ່າມາບັດນີ້ເອົາແລ້ວ ຕົກໃຈເດ້ພີ່ນ້ອງເອີຍເນາະ ໜ້າຕາຈົນລົງ. ນ້ອງຈຸກເອົາໄຂ່ ເອົາ ນ້ອງນ້ຳເພັດ ເອົາໄປໄດ້ບໍ່ນີ້? ໄດ້ ເອົາໄດ້ເນາະ. ໄດ້ບໍ່ເຮີ້ຍ? ໄດ້ຢູ່ ໄດ້ຢູ່ ຕັດປະຕູອະ. ປິດແລ້ວ. ເຂົ້າສານ 50 ໂລເດີ ບໍ່ເປັນຫຍັງດອກ ບໍ່ຊັ້ນລົງໄປຊື້ອັນນ່າຢູ່ຕະຫຼາດກໍໄດ້ ກໍເລີຍໃຫ້ຄຳວ່າໄປຊື້ 2 ໂລເດີ ແຕ່ວ່າເຂົາເຈົ້າ ແມ່ຄ້າເຂົາເອົາໃຫ້ເກີນ ໃຫ້ເກີນເລີຍ ເກີນສອງ ບໍ່ແມ່ນສາມ ບໍ່ຈັກເນາະ. ເກືອບສາມພຸ້ນແຫຼະ. ເບິດແສນເນາະ. ເບິດແສນໜຶ່ງເລີຍ. ປົກກະຕິມັນກະ ນີ້ພີ່ນ້ອງ ອັນນີ້ເປັນຊີ້ນໝູ ຊີ້ນໝູ 4 ໂລເດີ. ເອົາ ເອົາ ມາ ເພື່ອແລ້ວນະ ເປັນໂລ ໂລ. ເອົາເດີ ເດີ ເອົາ ຮັບເອົາ ຮັບເອົາເນາະ ເປັນເງິນເນາະ ຂອງທາງພໍ່ສັກ ແມ່ປອກ. ຈັ່ງໃດກໍຂໍໃຫ້ທາງເອື້ອຍເນາະ ຂອບບຸນຂອບຄຸນ ໃຫ້ພອນເພິ່ນແດ່. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານ ພີ່ນ້ອງເອີຍ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍເນາະ. ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງພາ FC ເນາະ ມາຢູ່ທີ່ແກ້ງກະເບົາເດ້ ພີ່ນ້ອງເອີຍ. ມື້ນີ້ກໍໄດ້ ພໍດີວ່າທາງບ່າວຈິດເອງມີ ຊິວ່າຈັ່ງໃດລະ ມີຂ່າວດີກໍໄດ້ເນາະ ມີຂອງຂວັນ ພີ່ນ້ອງເອີຍ ມາມອບໃຫ້ກັບທາງຄອບຄົວແມ່ນ້ອງນ້ຳເພັດເນາະ ເອື້ອຍພອນເພິ່ນຫັ້ນແຫຼະ. ພໍດີວ່າມື້ນີ້ເນາະ ທາງບ່າວຈິດເອງເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງພໍ່ສັກ ແມ່ປອກເນາະ ຢູ່ທາງ USA ເນາະ ສະຫະລັດອາເມລິກາ ພີ່ນ້ອງເອີຍ. ຖືວ່າທາງເຖົ້າແມ່ເພິ່ນກະໃຫ້ທາງບ່າວຈິດເອງເປັນສະພານບຸນໃຫ້ເນາະ. ຈັ່ງໃດກະຂໍຂອບບຸນຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ ທີ່ວ່າມີນ້ຳຈິດນ້ຳໃຈ ຊ່ວຍເຫຼືອຄອບຄົວຄົນທຸກຄົນຍາກເນາະ ຫຼາຍໆຄອບຄົວເນາະ ກະຍັງຕ້ອງການຄວາມຊ່ວຍເຫຼືອ ພີ່ນ້ອງເອີຍເນາະ. ຖືວ່າ ຄືບ່າວຈິດເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ. ທາງບ່າວຈິດນີ້ເນາະ ເປັນສະພານບຸນ ກະຊ່ອຍຊ່ຳທີ່ບ່າວຈິດຊ່ອຍໄດ້ເນາະ. ຜູ້ທີ່ວ່າຊ່ອຍແທ້ໆເລີຍເນາະ ກໍຄືຈະເປັນທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ພີ່ນ້ອງເອີຍ. ຄືທາງບ່າວຈິດເອງກໍຊ່ອຍເຫື່ອຊ່ອຍແຮງເນາະ. ໄປຊັ້ນ ພີ່ນ້ອງເອີຍເນາະ ຈັ່ງໃດກໍຄືວ່າເດີ ພໍ່ກັບແມ່ຢູ່ທາງຕ່າງປະເທດເນາະ ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາເດີ ພໍ່ກັບແມ່ເດີ. ໄປຊັ້ນເນາະ ຈັ່ງໃດກໍໄດ້ ຊິພາ FC ໄປເບິ່ງໄປຊົມ ທັກທາຍສະບາຍດີກັບທາງຄອບຄົວເພິ່ນກ່ອນເນາະ ວ່າເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ພີ່ນ້ອງເອີຍ. ບໍ່ໄດ້ມາທາງນີ້ດົນແລ້ວໃດເນາະ FC ເອີຍ. ໄປຊັ້ນເນາະ ຮະ ຝົນກະຕົກພີ່ນ້ອງເດີ ຝົນກະຕົກ. ທາງບ່າວຈິດເອງກໍເລີຍເອົາເຄື່ອງຂອງໄວ້ທາງໃນພຸ້ນແຫຼະ ຊິມີຫຍັງກະດຽວເຮົາຈັ່ງວ່າກັນອີກເທື່ອ ວ່າທາງໃນມັນມີຫຍັງນຳແດ່. ຮະ ຝົນຕົກບໍ່? ອໍ ສະບາຍດີ ສະບາຍດີ. ຕົກໃຈຢູ່ ຕົກໃຈຫຍັງ? ເບິ່ງໃນເອື້ອຍລາວ. ໂອ້ຍ ເພິ່ນບໍ່ສະບາຍ ບໍ່ນັ້ນພໍແລ້ວ ພໍມາບໍ່ທັນ. ມັນເປື່ອຍ ມັນເປັນໜອງໝົດ. ແມ່ນຫຍັງ? ທ້ອງ ເຈັບ ໄຂ້ໂຊແລ້ວກໍນະ ຫາກໍມືນຕາໄດ້ ໂຊກລົງກວ່າເກົ່າເນາະ. ຕາປອກກອກລອກຢູ່ນີ້ເນາະ. ໂດຍ. ກິນເຂົ້າບໍ່ໄດ້ກິນ ມັນກໍເຈັບຄໍ. ບໍ່ໄດ້ກິນເຂົ້າເລີຍ ມີແຕ່ວ່າກິນເຂົ້າບໍ່ໄດ້ ກືນບໍ່ໄດ້. ໄປກວດແລ້ວ? ບໍ່ໄດ້ໄປ ເພາະວ່າອັນບໍ່ມີເງິນ ມີແຕ່ຊື້ຢາມາກິນ. ກວດແຕ່ອັນນີ້ເພິ່ນ ເພິ່ນວ່າຫຍັງ ເພິ່ນວ່າຫຍັງ? ຂ້ານ້ອຍເຄີຍເປັນຫັ້ນນະ ຄໍອາບີດານ. ຄໍອາບີດານ. ອາບີດານຂຶ້ນ ມັນ ຂໍອະນຸຍາດເດີ ອັນມັນເປັນນ້ຳໜອງໝົດນະ ໃນມັນເປື່ອຍຂາວໆໄປ ອາຂຶ້ນນະ. ໜອງບໍ່ດຽວນີ້? ໂດຍ ເປັນໜອງເປື່ອຍຢູ່ນີ້. ຄືຕາປອກກອກໆຢູ່ນີ້ເນາະ. ນອນສາມມື້ ຫາກໍຊິລຸກບໍ່ໄດ້ເລີຍ ມີແຕ່ນ້ອງນ້ຳເພັດບີບຄັ້ນເອົາ. ນ້ອງນ້ຳເພັດບີບຄັ້ນ. ກິນຢາທຳມະຊາດນີ້ ຢາອັນ ຜູ້ໄປນັ່ງຜູ້ໄປ ຢາຕ້ານເຊື້ອ ຢາພຽງນ້ຳຮ້ານນີ້ແຫຼະ ພໍໃຫ້ກິນ. ເຈັບມາບໍ່ໄດ້ ນ້ຳເພັດມາບີບເອົາແມ່ແດ່. ເຈັບປະຈຳເລີຍ. ເຈັບມຶນ ເຈັບມຶນຈັງ ຕີງບໍ່ໄດ້ ຕີງບໍ່ໄດ້ເລີຍນະ. ແຕ່ເກົ່ານະເປັນ ກິນຫຍັງຈັ່ງເຊົາ? ກໍມີແຕ່ໄປສີດຢາ. ຢາໃສ? ຢາຢູ່ຄລີນິກຫັ້ນນະ. ເຮົາກໍເງິນບໍ່ພໍ ກໍມີແຕ່ຊື້ຢາມາກິນ. ເທົ່າໃດເງິນນະ ເທົ່າໃດກໍ? ຈັກຊິເທົ່າໃດລະພໍ່ເອີຍ ເພິ່ນກວດ ແຕ່ເກົ່າຫັ້ນນະ ແຕ່ເກົ່ານະ. ປະມານແສນ ແສນປາຍນີ້ແຫຼະ ມັນມີເງິນບໍ່ຮອດ. ອັນໄປກວດໄປຫຍັງຫັ້ນບໍ່ ປະມານແສນ ແສນປາຍ. ໄປກວດ ມັນສີດຢານັ້ນສອງເຂັມ ສອງຫຼືສາມແຕ່ເຊົ້າ. ໂອ້ ເນາະ ເພາະວ່ານ້ອຍເຄີຍເປັນ ເປັນຕັ້ງແຕ່ນ້ອຍໆພຸ້ນ ເຂົາຄະລຳ ເປັນແຕ່ໃດມາແລ້ວເນາະ. ໂດຍ ແມ່ນແລ້ວ ເພິ່ນບອກວ່າບໍ່ໃຫ້ກິນເຢັນ ແລ້ວກໍບໍ່ໃຫ້ກິນ ອັນນີ້ເຮົາຄະລຳບໍ່ໄດ້ບໍ່ ຫຼືວ່າຈັ່ງໃດ? ກໍບໍ່ໄດ້ຄະລຳ ແລ້ວກິນທຳມະຕິ ໂດຍ ເພິ່ນໃຫ້ໄປປາດ ເຮັດວຽກເມື່ອຍ ເຮົາກໍ ບໍ່ມີເງິນປາດເນາະ. ກິນສົມເຮົາບໍ່ມີ. ໂດຍ ເພິ່ນເຮັດວຽກບໍ່ໄດ້ຢຸດ ໄປເລື້ອຍໆ ເຮັດວຽກຮັບຈ້າງເສຍຫຍ້າ. ຊາເຈົ້າຄິດດຽວນີ້ມັນເປັນແບບໃດ? ມັນເປັນແບບຍັງໃຫຍ່ຂຶ້ນຢູ່ບໍ່ ຫຼືວ່າໄຄແດ່ແລ້ວ? ໂດຍ ມັນໃຫຍ່ແລ້ວມັນລາມແລ້ວນະ. ຄັນວ່າເປັນແບບນີ້ແລ້ວມັນລຸກບໍ່ໄດ້ເລີຍ ໄປໃສບໍ່ໄດ້ເລີຍ ມັນນອນ ມັນລາມເລີຍ. ໂອ້ຍເນາະ ມັນໄຂ້ເບິດສອງເບື້ອງ ແບບເປັນໜ່ວຍນະ. ບໍ່ໄດ້ມາແຕ່ເຫິງກະດຽວວ່າຢູ່ດີມີແຮງເນາະ. ກໍຫາຮັບຈ້າງໄປ ຕາມທຳມະດາແລ້ວພວກຜູ້ ໂອ້ຍ ພີ່ນ້ອງເອີຍເນາະ ອັນນີ້ກໍໄດ້ ຮັບຈ້າງກິນຫັ້ນແຫຼະ. ອັນນີ້ກໍຄືເຫັນນຳໄປແນ່ວ່າຝົນຕົກແລ້ວ ເພາະວ່າຊິເຮັດນຳໄດ້ບໍ່? ໂອ້ຍເນາະ ນ້ອງນ້ຳເພັດ ເພິ່ນບໍ່ໄດ້ຊິໃຫຍ່ນີ້ຫະ ມານັ່ງນຳແດ່. ອັນນີ້ກໍໄດ້ເນາະ ນັ່ງນຳ ໄດ້ແຕ່ສອງອ້າຍນ້ອງແລ້ວບີບເອົາ. ໂອ້ຍ ເກືອບລົ້ມເນາະ. ກິນເຂົ້າກັບຫຍັງມື້ນີ້? ບອກເພິ່ນໄດ້ໄໝ? ກິນເຂົ້າກັບຕົ້ມໜໍ່ໄມ້. ອັນນີ້ກັບອາຫານ ໂດຍ ນ້ຳແມ່ ຍັງຄ້າງນີ້ ແຕນຕອດ ແຕນຕອດ ໄປຫາເຫັດ ແຕນ ຄືໃຫ້ມັນຕອດຢູ່ນີ້ ຄືບໍ່ໃຫ້ມັນຕອດຢູ່ນີ້? ຄືບໍ່ໃຫ້ມັນຕອດຕາ? ຕອດຍັງຄ້າງນີ້. ຫາເຫັດ ສ່ອງຫາເຫັດອອກ ເຮົາກໍແຕນຕອດ. ໄປເອົາຢູ່ໃດ ເອົາຄ້າງດຸດເອົາບໍ່? ແຕນຕອດໄດ້ຄືຮອດນີ້ ມັນຍັງອັນນີ້ນະ. ໄມ້ຂວາດບໍ່? ນ້ຳແທງຂູດບໍ່? ແລ່ນນີ້ ແລ່ນໜີແຕນ. ໂອ້ຍ ຢ່າແລ່ນໄລ່ເຫັດປວກນະ. ອອກແລ້ວເນາະ ອອກແລ້ວ. ອັນແມ່ເອົາຢາທາ ປາກເຫັດອອກດຸໆ ພາກັນໄປຫາ ກະປຸກກະພາບ ເພິ່ນກໍແຕນຕອດ ແມ່ກໍບໍ່ຮູ້ວ່າຈະອີ່ຫຍັງຕອດ ຫາກໍໄຄຄືກັນ. ຕອດຢູ່ບົນຜາ ແຕ່ບໍ່ຮູ້ເພິ່ນແຕນ. ຫາຫຍັງແດ່ເອື້ອຍ? ທີມງານບໍ່ໄດ້ມາ ມີແຕ່ຫາເຫັດແຫຼະ ມັນບໍ່ໄດ້ມີຫຍັງ ເບິດນັ້ນກໍລົງວັດໄປຊ່ອຍວຽກ ເພິ່ນກໍມີແບບຂອງຢູ່ຂອງກິນທີ່ເຫຼືອ ພາເຂົ້າເພິ່ນກໍເອົາມາກິນ ເຂົ້າວັດ. ໂດຍ ແມ່ນແລ້ວ ກໍບໍ່ໄດ້ລົງຫຼາຍມື້ແລ້ວ ເພາະວ່າຂ້ານ້ອຍບໍ່ສຳບາຍ ໃຫ້ລູກໄປຄອກເພິ່ນ ເພິ່ນວ່າບໍ່ເປັນຫຍັງ ວ່າເຊົ້າຈັ່ງມາ. ຄັນບໍ່ໄດ້ຫາກິນກໍມີແຕ່ລົງວັດສອງບ່ອນ. ຄັນບໍ່ມີແນວກິນ ບໍ່ມີແນວກິນນີ້ໄປວັດ. ໂດຍ ເວລາລົງໄປຊ່ອຍວຽກເພິ່ນຢູ່ວັດ ລົງຊ່ອຍວຽກຢູ່ວັດ ເຫຼືອພາເຂົ້າພານ້ຳເພິ່ນກໍເອົາຂຶ້ນມາກິນ ສູ່ລູກສູ່ເຕົ້າກິນ. ເນາະ ໂດຍ ລຳບາກແຫຼະ. ຮັບຈ້າງກັນນີ້ເດ້ ຍາມດຳນາລະມີຈ້າງ ຍາມນັ້ນລະມີແຕ່ເສຍຫຍ້າ ພວກຮັບຈ້າງເສຍຫຍ້າ ເສຍຫຍ້ານຳເຮືອນນຳຫຼັງບ້ານຫຼັງຊ່ອງເພິ່ນ ເດີ່ນເຮືອນເພິ່ນຫັ້ນແຫຼະ ກັບຫາກິນ ຂຸດກະປູ ຂຸດ ເຈັບຢູ່ບໍ່? ຂີ້ລໍໄປໃນນັ້ນແຫຼະ. ມາກິນນ້ຳກິນຫຍັງອື່ນ ມັນກະທົບແລ້ວມັນເຈັບ ມັນເປື່ອຍ ມັນເປັນໜອງ. ຄັນສັກຢານີ້ ແຕ່ກີ້ນະ ສັກນະ ເຫິງເຕີບບໍ່ມັນເຊົາ? ເອົາໄປ ມັນມື້ສອງສາມມື້ ສາມເຂັມ ມື້ລະເຂັມ ໄປສັກນະ ລຽນຕິດກັນ ຄລີນິກເພິ່ນ ເພາະວ່າມັນເປັນນ້ຳໜອງ ມັນເປື່ອຍ. ໝັ້ນໃຈບໍ່ວ່າເປັນຄໍຫຍັງກໍ ຄໍອາບີດານ? ກໍບໍ່ຮູ້ ເພິ່ນວ່າເປັນໂລກອາບີດານນະ ມັນໄຂ່ມາສອງເບື້ອງນະ ໄຂ່ມັນເປັນໜອງ ເພາະວ່າຕອນຍັງນ້ອຍກໍໄປກວດນຳ ບ່ອນນີ້ ບ່ອນຫຼອດລົມນີ້ບໍ່? ໂດຍ ນີ້ເບິດສອງ ບາຍບາຍມາໝົດ ສອງຂ້າງນີ້ແຫຼະເນາະ. ຂໍອະນຸຍາດເດີ ຂໍອະນຸຍາດ ຂໍອະນຸຍາດ ນີ້ ໂດຍ ແມ່ນແຫຼະ. ອັນນີ້ບໍ່? ໂດຍ ແມ່ນແຫຼະ ເບິດສອງເບື້ອງເລີຍ. ໂດຍ ໄຂ່ຕິ ໂດຍ ສອງອັນເລີຍ ມັນເບັງ ມັນໄຂ່ມັນເບັງ ມັນ ມັນແຕກ ບ່ອນຫຼອດລົມນັ້ນແຫຼະເນາະ. ໂດຍ ເວລາບ່ອນນີ້ ເວລາເຮົາກິນເຂົ້າກິນນ້ຳເຂົ້າໄປແລ້ວກໍອືນ ມັນບໍ່ໄດ້ ອືນຍາກ. ໂດຍ ມັນຢາກຫາຍເລີຍໄປ ແຕ່ວ່າມື້ອື່ນມັນໄປມັນກະທົບ. ເຂົ້າດຽວນີ້ເດ້ ເຂົ້າສານນີ້ຫາກິນແນວໃດ? ກໍມື້ກ່ອນຫາກັບແມ່ເພິ່ນ ບາງສີ່ຫ້າມື້ຫຼັງແຫຼະ ເພິ່ນກໍເມືອບ້ານ ຂະນ້ອຍກໍຫາໝາກມ່ວງຫາຫຍັງໃຫ້ເພິ່ນເມືອ. ທາງແມ່ນີ້? ໂດຍ ແມ່ນແລ້ວ ຫາໝາກມ່ວງຫາປາແດກປາຫຍັງໃຫ້ແມ່ເຖົ້າເມືອ ຂໍນຳລູກນຳຫຼານຢູ່ບ້ານກໍໄດ້ມາສອງໜຶ່ງ. ເມືອຂໍ? ໂດຍ ເມືອຂໍ ເຂົ້າເປືອກນີ້ ເຂົ້າສານ ໄດ້ ອາທິດໄດ້ 10 ປາຍມື້ ເມືອກັບລູກຊາຍເທົ່ານັ້ນ ມາ ເມືອມື້ໜຶ່ງ ຂະນ້ອຍໄປມາ ແລ້ວກໍຂໍຄືເກົ່າເນາະ. ໂດຍ ແມ່ນນັ້ນແຫຼະ ມັນບໍ່ທັນເດ້ ຂໍກິນດ້ວຍຄວາມສັນທະນະກໍ ໜີ້ສິນເຮົາໄດ້ຊະ ເປັນຈັ່ງໃດດຽວນີ້? ໜີ້ກໍຍັງມີຢູ່ຫັ້ນແຫຼະ ໜ້ອຍກໍໄດ້ ເທົ່າໃດເນາະ? ຫຼາຍ ຫຼາຍຢູ່ ເທົ່າໃດໜີ້ຫຼາຍຢູ່? ປະມານສອງສາມ ບອກເປະໂລດ ເທົ່າໃດ? ໂດຍ 3 ລ້ານ. ໂດຍ ໜີ້ 3 ລ້ານ. ໂດຍ ຊິສັກຢາໃສ່ຕົວເອງກໍຍັງບໍ່ມີເນາະ. ໂດຍ ແມ່ນແລ້ວ ວ່າຂະນ້ອຍບໍ່ໄດ້ໄປຮັບຈ້າງ ຄັນວ່າຂະນ້ອຍລົ້ມແບບໂຊແລ້ວກໍແລ້ວໂລດ ຄັນວ່າແບບໄປໄດ້ມາໄດ້ກໍພໍໄດ້ໃຊ້ຈ່າຍໃນຄອບຄົວ ຄ່ານ້ຳຄ່າໃນ ຊິບໍ່ເປັນໜີ້ຂະໜາດນີ້ເນາະ. ໂດຍ ແມ່ນແລ້ວ ຂະນ້ອຍໄປບໍ່ໄດ້ກໍຄືຢຸດໂລດ. ພໍຈິດມາທັນເນາະ ຊັ້ນລະພວກ ບໍ່ໄດ້ກິນຫຍັງເບິດນະ ໄດ້ແລ້ວ ຄົນລູກໂຊແລ້ວ ບໍ່ສຳບາຍກໍອາໄສມີແຕ່ຜູ້ດຽວນີ້ນະ ນີ້ກໍໄປຫຼິ້ນບໍ່ຈັກທີ່ ໄປຫຼິ້ນໃນກົວນີ້ກໍ ໂອ້ຍ ຄ່ຳຈົນມືດ ບໍ່ໄດ້ອາໄສເດ້. ນີ້ນ້ອງນ້ຳເພັດ ໄດ້ແຕ່ນ້ຳເພັດນີ້ຢູ່ຂ້າງໆນະ ໄດ້ແຕ່ນ້ອງ ເຈົ້າເຮັດຫຍັງແດ່ຊະ? ເຈັບກະ ຄົບໝົດເລີຍ ລູກນີ້ແຫຼະເປັນຕາຮ້າຍເນາະ. ເຈັບແມ່ ເອົານ້ອງແດ່ ໂດຍ ເຖິງເອົານ້ອງແດ່ ນັ່ງເຝົ້າແມ່ ແມ່ກິນນ້ຳກິນໃນ ລູບແມ່ ເຊັດແມ່ນີ້ແຫຼະ ເອົານ້ຳມາເຊັດເອົາແມ່ເລີຍ ເນາະ ໄດ້ຍ້ອນວ່າເປັນສາທຸ ເຊັດເອົາແມ່ ແມ່ຮ້ອນແມ່ເມື່ອຍ ມາທັງສອງ ມາທັງສາມຫັ້ນແລ້ວເດີ ເບິ່ງແຍງແມ່ໄດ໋ ດິນກໍຈະຫ່ວງຫຼາຍເດີ ຢ່າຫ່ວງດິນຫຼາຍ ໄປແຕ່ເຊົ້າຈົນເທົ່າຄ່ຳ ຫາກໍມາ ຮູ້ຈັກນຳແລ້ວແມ່ກໍໂຊ ບໍ່ຮູ້ຈັກຄວາມ ບໍ່ຖອດ ນ້ອງແລ່ນມາບາງຢ່າງ ນ້ອງຍັງຮູ້ຈັກແຂງ ແມ່ ອັນນີ້ກໍນອນຂ້າງໆແມ່ ບໍ່ໄດ້ໄປທາງໃດ ບີບຄົນລະແຂນ ອັນນີ້ບໍ່ເຮັດລູກ ບີບແຂນ ຜູ້ນີ້ບີບຂາ ຜູ້ນີ້ບີບຂາ ຜູ້ນັ້ນບີບແຂນ ໂດຍ ໃຫ້ກຳລັງໃຈແມ່ ເວົ້າຊັ້ນໄປ ເວົ້າບໍ່ໝົດຫັ້ນນະ ປວດມື ບໍ່ໜີຈາກຂ້າງແມ່ ເຖິງ ສ່ວນມາກມັນຊິເຈັບແບບໃດ? ປວດກະໂຕບໍ່ ຫຼືວ່າ ປວດເບິດກະຕົນກະໂຕ ບໍ່? ປວດໄປເລີຍ ມັນເຈັບປວດ ຄືແອວຊິຫຼຸດ ແຂນຊິຫຼຸດນີ້ ມັນເພັດດີ ລຸກບໍ່ໄດ້ເລີຍເດ້ ຄັນອັນນີ້ຂຶ້ນ ຄັນເຈັບອັນນີ້ນະ ມັນມີແຕ່ນອນ ນອນກິນຢາ ມີແຕ່ຢາກນອນ ກາງຄືນລະຄານຢູ່ອ້ອຍໆ ລະແມ່ກໍໝົດປັນຍາ ຈັກຊິເຮັດແນວໃດແລ້ວ ຄຶດຢູ່ເລີຍ ຜູ້ຂ້າ ເພິ່ນວ່າມີເງິນໃຫ້ໄປປາດ ແຕ່ວ່າເຮົາກໍບໍ່ມີເງິນເນາະ ປາດຢູ່ໃສ? ກໍບໍ່ຮູ້ແລ້ວ ເພິ່ນວ່າແບບຊັ້ນມັນກໍເປັນແບບລາມຫັ້ນນະ ກ່ອນຊິປາດນີ້ເຮົາຕ້ອງໄປກວດກ່ອນ ໂດຍ ໄປກວດ ໄປໂກເບິ່ງກ່ອນເນາະ ເຮົາຕ້ອງໄປເຊັກ ໄຂ່ນະ ມັນລາມ ມັນລາມຮອດຄໍ ມັນແດງໆ ເປັນຕຸ່ມຄໍ. ແບບວ່າເຮົາຮູ້ສຶກໃນອັນນີ້ຫຼືບໍ່? ໂດຍ ນີ້ຍັງແມ່ນ ມັນ ມັນຂາວ ມັນກໍເປັນໄຂ່ ເປັນກ້ອນນະ ເຫັນເລີຍ ໂດຍ ເຫັນເລີຍ ອ້າປາກ ເຫັນແລ້ວ ມັນກໍຂາວໆ ມັນເປື່ອຍ ມັນເປັນໜອງອະໄລ ມັນກໍເປັນຕຸ່ມແດງໆ ນ້ອຍໆ ລາມໃນຄໍ. ກິນເຜັດກິນເຄັມນີ້ບໍ່ໄດ້ເລີຍເນາະ ເພິ່ນໃຫ້ຄະລຳ ແຕ່ວ່າເຮົາກໍຄະລຳບໍ່ໄດ້ ບໍ່ໃຫ້ກິນມັນ ບໍ່ໃຫ້ກິນເຜັດ ຫວານກໍບໍ່ໃຫ້ກິນ ເຢັນກໍບໍ່ໃຫ້ກິນ ແຕ່ມັນຄະລຳບໍ່ໄດ້. ບໍ່ ຂໍອະນຸຍາດນຳ ກິ່ນປາກ ໂດຍ ມີກິ່ນບໍ່? ມີ ເນົ່າເລີຍເນາະ ໂດຍ ມັນເນົ່າ ມັນເປັນໜອງ ເປັນນ້ຳໜອງຫັ້ນນະ. ແລ້ວເພິ່ນໃຫ້ກິນຫຍັງແດ່? ເອົາຫຼັກໆເລີຍ ເພິ່ນໃຫ້ກິນຫຍັງ? ເພິ່ນບໍ່ໃຫ້ກິນແບບປະເພດຊີ້ນຫຍັງກໍບໍ່ໄດ້ນະ ກິນເປັນເຂົ້າຕົ້ມແບບຫຍັງທຳມະດາ ຕົ້ມກິນ ຕົ້ມເຂົ້າ ຕົ້ມເຂົ້າ ກິນໂດຍ. ດຽວນີ້ຕ້ອງຈົກເດ້ນີ້ ແມ່ນບໍ່? ຈົກນີ້ກິນໄດ້ບໍ່? ໂດຍ. ຕ້ອງກິນອ່ອນໆເລີຍ. ໂດຍ ພວກມັນພວກນີ້ກິນ ຕົ້ມເຂົ້າ ເຢັນ ຫຼັກໆມັນເປັນເຢັນ ມັນບໍ່ໃຫ້ກິນເລີຍ. ໂອ້ຍເນາະ ເອົາຊັ້ນເດີ ມື້ນີ້ນະມີທັງພໍ່ສັກເນາະ ແລ້ວກະແມ່ປັອກຢູ່ທາງ USA ເພິ່ນໃຫ້ບ່າວຈິດເອງມາເປັນສະພານບຸນໃຫ້ ອຸດໜູນຊີ້ນໝູຢູ່ຮ້ານບ່າວຈິດມາໃຫ້ ຮ້ານ ແມ່ກິນຊີ້ນໝູບໍ່ໄດ້ເລີຍ ເອົາເມືອຄືນກໍໄດ້ບາດນີ້ໄດ໋. ແມ່ນ ເຮັດຈັ່ງໃດ ຊິໃຫ້ບ່າວເອົາເມືອບໍ່? ໃຫ້ເມືອບໍ່? ໃຫ້ເອົາເມືອຄືນບໍ່? ເອົາແມ່ກິນບໍ່ໄດ້ກໍລູກກິນຊີ້ດອກເນາະ ເວົ້າຊີ້ແຫຼະ. ກິນໄດ້ຢູ່ບໍ່ຊີ້ນໝູ? ກໍມັນຢ່າງອື່ນຍັງບໍ່ໄດ້ນະ ກິນສ່ວນຫຼາຍກໍກິນເຂົ້າກໍໄດ້ສອງສາມຄຳ. ເຂົ້າໃບເກືອ ກືນບໍ່ໄດ້ແລ້ວ ເພາະຊີ້ນແຫ້ງ ອື່ນນ້ຳມັນກະທົບໃສ່ມັນກໍຍັງ ກິນຫຍັງກໍລຳບາກນະເນາະ ວ່າແລ້ວກໍເນາະ. ຊັ້ນກໍບໍ່ຊິນອນໂຊມຢູ່ ອັນນີ້ກໍຫາກໍຊິລຸກໄດ້. ແນະນຳເອົາໂຈກເດີເນາະ ຊື້ໂຈກ ມີໂອກາດຈິດມາ ດຽວຊິຊື້ໂຈກມາໃຫ້. ມັນເຈັບມັນປວດ. ນັ່ງເຫງົາຢູ່ນີ້ແຫຼະ. ນັ່ງເຫງົາຢູ່. ມາຊິກ່ອນເອົາ ເຫັນຫັ້ນແຫຼະ ນັ່ງເຫງົານັ່ງຄຶດຢູ່ແຫຼະ ເຫັນເລີຍ. ເບິດເທົ່ານີ້ບໍ່ຊີວິດເນາະ. ດຽວມັນເຈັບແຮງ ໂອ້ຍ ຕາຍໃຫ້ມັນແລ້ວຊະບໍ່. ເອົ້າ ເວົ້າແນວນັ້ນ ລູກສາມຄົນແມ່ເດ້ ຄືຊິໄດ້ຢູ່ແນວໃດ? ຊິຢູ່ແນວໃດວ່າຊັ້ນຕິ. ມັນທໍລະມານແລ້ວ ມັນລະເວົ້າໄປ. ຄືເຫັນຊີ້ແຫຼະນີ້ ລູກນ້ອຍນີ້ແຫຼະນີ້ ຂະໜາດຜູ້ໃຫຍ່ເພິ່ນຢູ່ໄກເພິ່ນຍັງກະບາດ. ແລ້ວມັນເຈັບ ມັນເຮັດ ເຈັບມັນປວດຫັ້ນນະ ກໍບໍ່ໄດ້ເຄີຍເປັນດອກ ເຈັບອັນເປັນໄຂ້ຊີ້ນີ້ເຈັບປວດ ຄືສຽງກັດນັ້ນແຫຼະ. ມີແຕ່ເອີ້ນໃຫ້ລູກມື້ນີ້ນະມາບີບເອົານະ ບີບເອົາແມ່ນີ້ ຜູ້ນີ້ນະບີບ. ເນາະ ເດັກນ້ອຍກຳລັງກິນແດ່ ບາດນີ້ກຳລັງຂາດສານອາຫານ ເຮີ້ຍ ເນາະ ຄືເປັນແນວນີ້ລະບາດນີ້. ມັນເຈັບຫຼາຍແຮງຕາຍແລ້ວ. ບໍ່ໄດ້ຄິດຫຍັງນະຕອນນັ້ນເນາະ. ໂດຍ ມັນເຈັບອັນນີ້ນະ. ມັນທໍລະມານ. ມັນທໍລະມານ. ເຈັບທໍລະມານ. ເຫຼືອໃຈຫຼາຍແລ້ວເວົ້າ ຈັກເຮັດແນວໃດລະ ເນາະ. ນີ້ກໍບໍ່ເຄີຍເຈັບອັນນີ້ຈັກເທື່ອ. ມັນຈຳເປັນ. ເຈັບທາງໃນເນາະ ມັນບັດ ກິນຫຍັງບໍ່ໄດ້. ເຈັບບັດເຈັບບ່ອນນັ້ນ. ເຈັບບ່ອນເຮົາກິນເຂົ້າກິນນ້ຳ. ເຈັບກັນດານ ເພິ່ນວ່າກິນເຂົ້າກິນນ້ຳບໍ່ໄດ້. ກິນນ້ຳລົງໄປກໍບໍ່ໄດ້ ມັນອຶ້ງຕຳເຈັບ. ຖືວ່າເປັນດົນທີ່ສຸດເລີຍແມ່ນບໍ່? ໂດຍ. ຈັກເດືອນແລ້ວເຮັດ? ເປັນແບບຊຶມເມື່ອມັນດົນຕັ້ງແຕ່ ເພາະມັນແຮງລຳແຫຼະ ໂລກນີ້ຂ້າເປັນຕັ້ງແຕ່ນ້ອຍໆພຸ້ນ ແຕ່ວ່າມັນຊິເລີ່ມມາເປັນແບບຊ່ວງເຖົ້ານີ້. ຊ່ວງເຖົ້າ. ແບບເປັນໜັກ ແຕ່ວ່າໂລກອັນນີ້ຂຶ້ນແລ້ວກໍມັນກິນຫຍັງບໍ່ໄດ້ເລີຍ ໂລກມັນເປັນນອນຢ່າງດຽວ ໄປໃສກໍບໍ່ໄດ້. ປວດ. ເຮັດຫຍັງກໍບໍ່ເປັນບໍ່ໄດ້ເນາະ. ນອນບໍ່ໄດ້ຕີງເລີຍ ຫາມື້ນີ້ລະແມ່ນໄດ້ຕີງແນ່ ຢາ. ມີແຕ່ນອນ. ເບິ່ງໜ້າຕາກະຕົນກະໂຕລາວຈົນລົງເບິດເນາະ. ລົງເບິດ ຈ່ອຍເບິດແລ້ວ. ຈ່ອຍເບິດແລ້ວ. ເປັນແນວໃດກໍຢ່າແມ່ເອີຍ ມາໃຫ້ເຮົາກິນ ໃຫ້ເພິ່ນກິນສາມເທື່ອໂລດມື້ ຕາຍກໍຢ່າແມ່ ໃຫ້ເຮົາກິນເດີ ມານະ ເຮົາເຈັບນະ ໄປກິນມື້ໜຶ່ງສາມເທື່ອ. ກິນຫຍັງ? ອັນນີ້ໃຫ້ເພິ່ນກິນນະ ຢາ. ຂ້ານ້ອຍໄປຊື້ນຳຮ້ານນີ້ນະ ຢາຕ້ານເຊື້ອນີ້ກັບຢາອີ່ຫຍັງລະເພິ່ນແຕ່ງໃຫ້ຫະ. ກໍໄດ້ງອມໆແງມໆເນາະ. ໂດຍ. ຢູ່ແບບນີ້ ໂອ້ຍເນາະ. ໄປຊັ້ນເດີ ຢ່າຟ້າວເສົ້າ ຢ່າຟ້າວໂສກເນາະ. ໂດຍ. ດຽວມາເຕີມພະລັງໃຫ້ກ່ອນມານີ້. ໂດຍ ສາທຸ. ໄປນ້ອງຈົບ. ດຽວຊິຕັ້ງກ້ອງໄວ້ນີ້ກໍໄດ້ ດຽວຈະຫາເຂົ້າ. ໂດຍ. ບໍ່ ຕັ້ງເອົາ. ໄດ້ບໍ່? ໄດ້ ໄດ້ຢູ່. ບໍ່ ຈັບໄປກ່ອນ ຈັບໄປກ່ອນ ໄປ ຈັບໄປກ່ອນ ແລ້ວກ່ອນຈັ່ງນັ້ນ ໄປນ້ອງນ້ຳເພັດ ຂອບຢູ່ກັບນ້ອງນ້ຳເພັດໄວ້ເດີ. ມາກ່ອນ ມາກ່ອນ. ອີ່ຫຼ້າກໍໄປ ໄປ. ອີ່ຫຼ້າກໍມາບໍ່? ຮະ ຄືແມ່ລະເດີ. ຈ້ະ ເປັນພີ່ນ້ອງເອີຍເນາະ ມາຮອດມາເຖິງເພິ່ນວ່າ ເປັນແນວເປັນອີ່ຫຼີເນາະ. ເມືອນຳບໍ່? ເມືອນຳບໍ່? ຈັບກ່ອນ. ຈັບຂຶ້ນລົດແລ້ວນະ. ບໍ່ຢ້ານບໍ່ນີ້? ເບິ່ງ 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 ພີ່ນ້ອງເອີຍ ເອົາເຂົ້າມາໄວ້ເນາະ. ມາ ນ້ອງນ້ຳເພັດມາຢູ່ພີ້ລະ. ຕ້ອງຫາມໄດ້ບໍ່ຈິດ? ໄດ້ບໍ່? ນ້ອງຈົກໄດ້ຫາມນຳແຕ່ເກົ່າ. ໄດ້ ໄດ້ ນັ້ນແຫຼະ. ໃຫ້ນ້ອງເພັດມານຳບ່າວເສຍ. ເນາະ ເປັນໄປຄືຄືແດ ພີ່ນ້ອງເອີຍ. ເປັນແນວເຈັບແນວເປັນເນາະ. ມາຊິກ່ອນມື້ບໍ່ຄຳມາຜູ້ດຽວມື້ນັ້ນນະ ໂອ້ ຍັງບໍ່ທັນໄດ້ລົງຂະໜາດນີ້ ເພາະວ່າຕອນນັ້ນຈະວ່າບໍ່ໄດ້ເປັນຈ້ະ ແຕ່ວ່າມາມື້ນີ້ເອົາແລ້ວ ຕົກໃຈເດ້ພີ່ນ້ອງເອີຍເນາະ ໜ້າຕາຈົນລົງ. ນ້ອງຈົກເອົາໄຂ່ ເອົາ ນ້ອງນ້ຳເພັດເອົາໄປໄດ້ບໍ່ນີ້? ໄດ້ ເອົາໄດ້ເນາະ. ເບິດແລ້ວບໍ່? ເບິດແລ້ວ ເບິດແລ້ວ. ເຂົ້າກໍໄດ້ ມີແຕ່ມົດພີ່ນ້ອງເອີຍ. ຈັກມັນໄປເຂົ້າແນວໃດເນາະ. ບໍ່ຈິດເອົາອັນນ່າຜົນໄມ້ໃສ່ ຜົນ ໜໍ່ໄມ້ອັນນັ້ນ ມານຳໝາກໄມ້ບໍ່? ແມ່ນໆ. ໄດ້ບໍ່ເຮີ້ຍ? ໄດ້ຢູ່ ໄດ້ຢູ່. ປິດປະຕູອະ ປິດແລ້ວ. ປະຕູກ່ອນພີ່ນ້ອງ. ໄດ້ລະ. ເຂົ້າສານ 50 ໂລເດີ. ຍັງເທົ່າໃດດຽວນີ້ ເຂົ້າຍັງຫຼາຍເຕີບບໍ່? ເຂົ້າກໍນ້ອຍນະ ຍັງ ກະວ່າກິນປະມານຈັກມື້? ເຂົ້ານ້ອຍກິນນະ. ໂດຍ. ເຂົ້າລະເຂົ້ານ້ອຍກິນເດືອນໜຶ່ງ ອັນ ສອບໜຶ່ງລະຍັງມີອີກ 10 ໂລ. ໂດຍ ເພາະວ່າເພື່ອທຳບຸນທຳອັນນັ້ນນີ້ແຫຼະ ແລ້ວກໍເງິນໄປກິນ ປະມານເດືອນໜຶ່ງນະ ວ່າໄດ້ເທົ່າໃດເນາະ. ສອງເດືອນ. ສຳລັບເດືອນ ພໍດີມີຂະໜົມແດ່ພີ່ນ້ອງເອີຍເນາະ ຂະໜົມແດ່ນີ້ເດ້ ເກີດຂະໜົມຕົວນີ້ແດ່ ແລ້ວກໍໄຂ່ ເປັນນົມເນາະ ຫານລືມເດ້ນີ້ ບ່າວຄຳເອີຍ ລືມ ລືມ. ເປັນຫຍັງ? ຍັງວ່າຢູ່ ເຮັດຂອງກິນບໍ່ຊັ້ນ. ເອີເນາະ ແມ່ນແຫຼະ ນັ່ງກະບະລົດເດ້. ໄປເມືອນຳ ເມືອບໍ່? ເມືອໄປ ພຸ້ນນຳເບິ່ງ ເບິ່ງ ເບິ່ງອັນນັ້ນພໍ່ ເບິ່ງກ້ອງພໍ່ ຫັ້ນນະ ເມືອເບິ່ງ ເບິ່ງກ້ອງພໍ່ ເສັດແລ້ວ ກິນແລ້ວນີ້ ເສັດແລ້ວ. ເອົາອັນນັ້ນມາໃສ່ລະ ເອົາຫຍັງກໍ ກະຊາມໄປ ກະຊາມ ກະຊາມ ເອົາຈົກ ກະຊາມໄປ. ກະຊາມ ກະຊາມ. ປາທູນີ້ເກີນ 2 ໂລເນາະ ບ່າວຄຳ? ແມ່ນ ໆ ປາທູນີ້ເກີນ 2 ໂລ ເກີນເລີຍ 2 ໂລເນາະ. ພໍດີວ່າທາງແມ່ເພິ່ນເນາະ ເພິ່ນໃຫ້ທາງບ່າວຈິດນະອຸດໜູນຊະ ບໍ່ໄດ້ກະອຸດໜູນຢູ່ຮ້ານ ແຕ່ວ່າຮ້ານບ່າວຈິດເບິດຊະ. ອັນນັ້ນປາທູນີ້ ລົງຂາຍຕະຫຼາດນັດອັນນ່າມື້ເຊົ້ານີ້ພີ່ນ້ອງເນາະ ມັນເບິດວ່າຊັ້ນ ກໍເລີຍວ່າ ເອົ້າ ບໍ່ເປັນຫຍັງດອກວ່າຊັ້ນ ລົງໄປຊື້ອັນນ່າຢູ່ຕະຫຼາດກໍໄດ້ ກໍເລີຍໃຫ້ຄຳວ່າໄປຊື້ 2 ໂລເດີ ແຕ່ວ່າເຂົາເຈົ້າ ແມ່ຄ້າເຂົາເອົາໃຫ້ເກີນ ໃຫ້ເກີນເລີຍ ເກີນສອງ ໂອ້ ແມ່ນສາມຈັກເນາະ. ເອີ ຄືເກືອບສາມພຸ້ນແຫຼະ ເບິດແສນເນາະ ເບິດແສນໜຶ່ງເລີຍ. ປົກກະຕິມັນກະ ອັນນີ້ເປັນຊີ້ນໝູ ຊີ້ນໝູ 4 ໂລເດີ ໃສ່ນ້ຳແຂງມາຄັກຈັບເຈືອ ເບິດມື້ເບິດເວັນຫາກບໍ່ຕ້ອງເປັນຫ່ວງ ບໍ່ຕ້ອງເປັນຫ່ວງ ເພາະວ່າໃສ່ນ້ຳແຂງມາຢູ່ແລ້ວ. ໃສ່ຊ່ອງຟຣີດເດີ ນີ້ເດີ ຄັນກິນບໍ່ເບິດນະ ເປັນຟຣີດໄວ້ ແລ້ວກະຄັນມັນກະຍ່ອຍ ຕາກແດດເດ້ ຕາກແດດ. ເປັນຂອງກິນ ຊີ້ນໝູ ປາທູ ເຂົ້າສານ ນົມເນາະ ຕົ້ມຂະໜົມ ເຂົ້າຕົ້ມຂະໜົມ ແລ້ວກະໄຂ່ເນາະ ໄຂ່ບ່າວຈິດຈັດແຈງມາໃຫ້. ອັນນີ້ຊື້ບໍ່ນີ້ນະ? ຜູ້ແຊນຊື້ມາໃຫ້ແຕ່ດົນແລ້ວ ມາຕົ້ມ ໃຫ້ມາຕົ້ມແລ້ວ ມັນບໍ່ມີຜູ້ຍໍລົງ ບໍ່ມີຜູ້ຍໍລົງ ມັນໜັກ. ໂອ້ ໜັກເຕີບເດ້. ມັນໄດ້ມາຕັ້ງອັນນີ້ ກ່ອນຕິ ໂດຍ ມັນບໍ່ມີຜູ້ຍໍລົງໄປຊ່ອຍ. ຍໍ ໂອ້ ການໜາໄດ້ຊັ້ນ ແມ່ນ ຍາມຝົນກ່ອນຈັ່ງຫາບ້ານ ຫາອ້າຍຫານ້ອງໂຈມ ດຽວນີ້ຍັງເທ ເອົາ ດຽວຊິຍໍຊ່ອຍກັບ ທຳກໍໄດ້ຊັ້ນເນາະ ໄດ້ຢູ່ບໍ່ຄັບ? ເບິ່ງກ່ອນ ມັນໜັກບໍ່? ໜັກບໍ່? ໜັກແລ້ວ ລຸ້ນສາມຄົນ. ໂອ້ຍ ບໍ່ໄດ້ເດີພີ່ນ້ອງເດີ. ລຸ້ນສາມແຫຼະ ສາມຫຼືສີ່. ໜັກ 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 ເຮົາເບິ່ງຊີ້ ຊ່ວງຊິບໍ່ໜັກແທ້ເນາະ. ເບິ່ງນີ້ຄືບໍ່ໜັກ ສາມຫຼືສີ່ຄົນ. ບໍ່ໄດ້ເນາະ ໜັກອີ່ຫຼີ. ຂະໜາດຂະນ້ອຍແຮງຍໍ ແລ້ວກໍຍໍບໍ່ໄດ້ ຂະໜາດມາຕົກນ້ຳຝົນເຂົາ ບໍ່ເປືອງນ້ຳປະປາ ມັນຍໍລົງບໍ່ໄດ້ ມັນໜັກ. ນັ້ນແຫຼະພີ່ນ້ອງເອີຍເນາະ ກໍຖືວ່າເອົາມາໃຫ້ເພິ່ນ ນີ້ຂະໜົມ ຂະໜົມເອົາລົງພີ້ນະ ຫຼາຍຢ່າງ ມັນບັງ. ມາ ມາ ເອົາລົງມາກິນ. ພໍລະ ນີ້ກໍໄດ້ ຢາກບໍ່? ກິນຫຍັງ? ລະຫວ່າງອັນນີ້ກັບອັນນີ້ກິນຫຍັງ? ເອີ ເອົາ ກິນ ເອົາລະ ໂອເຄ ເອົາກິນ ເອົານີ້ກ່ອນເນາະ ແລ້ວກໍຍັງ ໂອ້ ຍອດ ໃຊ່ລະ ບັດນີ້ຍັງຈັກອັນ ຍັງເຫຼືອຢູ່ນີ້ ຍັງຢູ່ສີ່ອັນ. ໂອ້ ເຕັ້ນ ເຕັ້ນກໍເປັນເນາະ ຂະໜົມນີ້ເນາະ. ແກະແຮງໂພດ. ເມືອບໍ່? ເມືອຢູ່ນຳບ່າວບໍ່? ເອົ້າ ນີ້ດີກວ່າບໍ່ ເມື່ອບໍ່ມີຜູ້ເບິ່ງແມ່ແລ້ວ ເມື່ອບໍ່ມີຜູ້ເບິ່ງແມ່ແລ້ວເນາະ. ໂດຍ ໄດ້ອາໄສຜູ້ດຽວນີ້ແຫຼະ. ໄຂ່ນີ້ເຮັດໄດ້ກິນແຫຼະ. ທອດກໍໄດ້ ຕົ້ມ ທອດກໍໄດ້ ຕົ້ມກໍໄດ້. ເຮັດຫຍັງໄດ້ເປັນ? ເຮັດເປັນຢູ່ບໍ່ຕົ້ມ? ກັບທອດ. ຕົ້ມ ຕົ້ມເປັນຢູ່. ຕົ້ມຊ່າງເປັນນະ ຄືຍາກແທ້ຕົ້ມ. ຮະ ບໍ່ໄດ້ໃສ່ນ້ຳບໍ່ນ້ອງ? ໃສ່ບໍ່ຈ້ະ? ເອົາວ່າບໍ່ໄດ້ໃສ່. ເອົາຊັ້ນເດີພີ່ນ້ອງເດີ ກໍມື້ນີ້ກໍຖືວ່າໄດ້ເອົາເຄື່ອງຂອງມາມອບໃຫ້ແລ້ວ ຮອດເຖິງເຮືອນເຖິງຊານເປັນທີ່ຮຽບຮ້ອຍແລ້ວ. ໂດຍ ດີໃຈນຳເອື້ອຍເນາະ. ໂດຍ ມີແຕ່ວ່າດຽວຊິເອົາເງິນໃຫ້ຢູ່ ຍັງເງິນເຫຼືອຈາກໂຕນີ້ເນາະ. ໂດຍ ເຫຼືອຈາກການຊື້ໝູ ຊື້ຂອງຫັ້ນແຫຼະພີ່ນ້ອງເອີຍເນາະ. ກໍຊິໄດ້ມອບໃຫ້ກັບທາງເອື້ອຍເພິ່ນເນາະ ໜຶ່ງ ສອງ ສາມ ສີ່ ຫ້າ 550,000 550,000 ເດີ ໃຫ້ເຈົ້າໄປ ໃຫ້ມັນສັກຄ່າຢາ ພໍແກ້ບັນເທົາກໍ 100,000 ເນາະ. ໂດຍ ເອົາກ່ອນໄດ໋ ເອົາສຸຂະພາບຮ່າງກາຍຕົວເອງກ່ອນ. ຊື້ຢາມາກິນມາປິ່ນປົວຕົວເອງຫັ້ນແຫຼະ. ແມ່ນ ເປັນສັກຊາ ທໍລະມານ ໂດຍ ທໍລະມານຈົນນອນເວົ້າອີ່ຫຼີແຫຼະວ່າຈົນຢາກຕາຍ. ໂອ້ຍ ຕາຍແລ້ວເນາະ. ຜູ້ຂ້າເວົ້າອີ່ຫຼີແຫຼະ ຜູ້ຂ້າບໍ່ເຄີຍເປັນມານີ້ຈັກເທື່ອ ເຈັບແບບມັນທໍລະມານ ຕີງບໍ່ໄດ້ນະ ມັນປວດ ມັນເກີດຄືຫຍັງກັດນຳ. ມີແຕ່ເອີ້ນນ້ອງນ້ຳເພັດມາບີບເອົາ ບີບຄັ້ນເອົາ ເນາະ. ເພິ່ນວ່າໄດ້ສັກຢາມານີ້ ມັນຊິເປັນຈັ່ງໃດ ມັນກະທຸເລົາຢູ່ບໍ່? ໂດຍ ມັນທຸເລົາໃນບ່ອນຄໍນີ້. ອັນນີ້ມັນຂຶ້ນຍາມໃດແຫຼະ ຊິຕາຍຍາມນັ້ນໂລດ. ຕ້ອງສັກຢາເນາະ. ໂດຍ ເອົາ ເອົາ ແບບມາເພື່ອແຫຼະນະ. ໂດຍ ໂດຍ ເອົາເດີ ເດີ ເອົາ ຮັບເອົາ ຮັບເອົາເນາະ. ເປັນເງິນເນາະ ຂອງທາງພໍ່ສັກ ແລ້ວກະແມ່ປອກເດີ. ຈັ່ງໃດກໍຂໍໃຫ້ທາງເອື້ອຍເນາະ ຂອບບຸນຂອບຄຸນ ໃຫ້ພອນເພິ່ນແດ່ເນາະ. ເອົານົບຂຶ້ນລູກເນາະ. ຂໍຂອບບຸນຂອບຄຸນພໍ່ສັກກັບເອື້ອຍຕິກເນາະ. ໂດຍ ກໍຂໍໃຫ້ບຸນຄ້ຳບຸນຊູເພິ່ນເດີ ເພິ່ນມາຊົດມາຊ່ວຍຜູ້ຂ້າ ຊ່ວຍຊູຊີວິດຜູ້ຂ້າ. ຂໍໃຫ້ເພິ່ນຮັ່ງເພິ່ນມີ ຂໍເພິ່ນລວຍຂຶ້ນກວ່າເກົ່າ ຮ້ອຍເທົ່າພັນເທົ່າ ທຳມາຄ້າຂາຍຫຍັງກໍໃຫ້ຂຶ້ນໃຫ້ເກີນເດີ. ຂໍເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍມີແຕ່ຄວາມສຸກກາຍສະບາຍໃຈ. ສາທຸ ສາທຸ ຢູ່ດີມີແຮງ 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 ລ່ຳລວຍຂຶ້ນກວ່າເກົ່າ ຮ້ອຍເທົ່າພັນເທົ່າ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ຈົນ. ສາທຸ ເປັນເສດຖີມີມັ່ງກໍໄດ້. ມີຂ່າວດີໂລດ ໂອ້ຍເນາະ ມາພໍ້ແບບນີ້ກໍ ໂອ້ ຕັ້ງໃຈນຳຄືກັນເດ້. ຜູ້ຂ້າຈົນຈົ່ມວ່າຢາກຕາຍ ກັບລູກຜູ້ຂ້າບໍ່ເຄີຍເປັນຈັກເທື່ອ ກໍເຄີຍເປັນຢູ່ໄຂ້ ແຕ່ມັນບໍ່ໜັກສ່ຳດຽວນີ້ຫັ້ນນະ. ຄືວ່າແຫຼະ ປວດ ຕີນກໍເຈັບບໍ່ຕີນ ຍ່າງໄປເຈັບໆໄປ. ໄດ້ແຕ່ເບິ່ງຊື່ແຫຼະເນາະ. ຈັກມັນເປັນແນວໃດເນາະ. ຂະນ້ອຍຕົກມາປີນີ້ມື້ ເພາະວ່າມັນເຈັບແຕ່ໂຊນະ ມັນບໍ່ໄດ້ແຂງແຮງຄືແຕ່ເກົ່າ. ໃນເລື່ອງເງິນຄຳກຳແກ້ວນີ້ ບໍ່ມີກໍພໍສູ້ໄດ້ເນາະ. ໂດຍ ແຕ່ວ່າສຸຂະພາບຮ່າງກາຍເຈັບນີ້ ໂອ້ ແມ່ນໆ ພີ່ນ້ອງເອີຍເນາະ ເຮັດຫຍັງກໍຮອດ ເຮັດຫຍັງບໍ່ໄດ້. ຜູ້ຂ້າເຮັດໜັກເຮັດຫຍັງ ຜູ້ຂ້າບໍ່ໄດ້ເຈັບ ແຕ່ດຽວນີ້ຜູ້ຂ້າເຮັດໜັກເຮັດຫຍັງ ມັນເຈັບ ມັນມຶນມືມຶນຕີນນີ້ນະ. ມັນເຮັດບໍ່ໄດ້ຍ້ອນສຸຂະພາບ. ໂດຍ ແມ່ນ ແຕ່ເກົ່າຂະນ້ອຍບໍ່ຢ້ານເລື່ອງທຸກ ຄືຂະນ້ອຍຜ່ານມາເບິດ. ດຽວນີ້ຂະນ້ອຍມັນຈັກເປັນແນວໃດ ຮ່າງກາຍມັນຢາກແຂງແຮງ ມັນເຈັບ ມັນປວດ. ຄັນເຮົາເຮັດໜັກ ບໍ່ແບກໜັກ ແລ້ວກໍເຈັບມຶນຢູ່ໃນມືນະ. ມານອນກາງຄືນ ນອນກໍບໍ່ຢາກໄດ້ ມັນເຈັບ ມັນມຶນ. ໂດຍ ໂດຍ ເອົາ ເດີ ສູ້ໆເດີ ຢູ່ດີມີແຮງ. ໄປຮັບຈ້າງຮັບບ່າຍ ໂອ້ຍ ແຕ່ເກົ່າຂະນ້ອຍຊິຢ້ານແດດ ເສື້ອຜ້າກໍບໍ່ໄດ້ໃສ່ກຸກ ດຽວນີ້ນະບໍ່ໄດ້ ກັບມັນເປັນຕານີ້ນະ ຕາຕໍນີ້ ເຮົາຕາຕໍອີກເນາະ ຖືກແດດຖືກຫຍັງແລ້ວມັນປວດ ມັນເຈັບນະ. ຕາເນາະ ບໍ່ເຄີຍເປັນ. ຫຼາຍຢ່າງເປັນເນາະ ຫຼາຍຢ່າງຫຼາຍແນວ. ຖືກແດດຖືກຮ້ອນແລ້ວມັນເຈັບ ມັນປວດ ບໍ່ເຫັນຫຍັງເລີຍ. ເກີດພະຍາດ ໂຕມາ ເປັນແນວໃດ ບໍ່ເຄີຍເປັນກໍເປັນແນວວ່າ. ໄປ ໄປເນາະ ດຽວມື້ໜ້າມື້ໃນຊິມາຢ້ຽມມາຢາມ. ແມ່ນ ໄດ້ເງິນຂະນ້ອຍກໍຊິຂຶ້ນໄປສັກຢາໂລດ. ສັກຢາຫັ້ນແຫຼະ. ພວກພໍ່ຜູ້ມາສົ່ງມາເບິ່ງມາແຍງນີ້ ມາສົ່ງມາຍື່ນ ກໍໃຫ້ບຸນຄ້ຳບຸນຊູ ໃຫ້ຮັ່ງໃຫ້ມີເປັນເສດຖີ ຮັ່ງມີດີໄດ້ ນັ່ງຢູ່ນັ່ງກິນ ນັ່ງຢູ່ນັ່ງທານເດີພໍ່ເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂທດຢ່າຜ່ານ ມານຢ່າຢູ່ ໂທດຢ່າຢູ່ ມານຢ່າຜ່ານພົບ ໃຫ້ພົບແຕ່ສິນແລະທຳ ພົບແຕ່ເງິນແລະຄຳ ຂໍໃຫ້ເປັນພະເຈົ້າຜູ້ໃດ ໃຫ້ຢູ່ດີມີສຸກຄ້ຳຄູນ ຄອບຄົວເຮືອນຊານກໍດີ ໃຫ້ປົກສຸກຄົນເຢັນ ສຸກກາຍສຸກໃຈ ໃຫ້ນັ່ງກິນນັ່ງທານ ເກີດຊາດໃດກໍດີ ຂໍໃຫ້ເພິ່ນມີຄວາມສຸກຕະຫຼອດຊີວິດດ້ວຍເຖີດ. ສາທຸ ສາທຸ ສາທຸເນາະ. ໄປຊະ ນ້ອງນ້ຳເພັດ ພາໄປເບິ່ງອັນນ່າເຮືອນຄົວໜ່ອຍກວ່າ. ແລ້ວຄັກແນ່ແລ້ວບໍ່? ພາພໍ່ເຂົ້າໄປໃນເຮືອນຄົວ. ເຂົ້າສານນີ້ເອົາເຂົ້າໄວ້ເລີຍມາ ຊິເອົາໄວ້ໃຫ້ໂຕມັນໜັກນີ້ມາ. ໂດຍ ໂດຍ ໂຕມັນໜັກນີ້ເອົາເຂົ້າໄວ້ໃຫ້ຊະ. ໂດຍ. ຄືວ່າຍໍບໍ່ໄຫວເນາະ. ໜັກເດ້ 50 ໂລພຸ້ນເນາະ. ໄປນ້ອງເພັດໄປ ພາບ່າວເຂົ້າໄປເດີ. ເຮັດສາຍຢາງຂາດເບິດບໍ່? ເອີ ວ່າຫັ້ນລະເນາະ. ເອີ ອັນນີ້ບໍ່? ເອົາພໍໄວ້ແນ່ ເອີ ມາ ມາ ເອີ ໂດຍ ນີ້ເດີ ໂດຍ ອັນລະ ເອີ ອັນນີ້ ເອົາ ໃຊ່ ເປັນອັນນີ້ມາຊ່ວຍເນາະ. ອັນນີ້ກໍ ອັນນີ້ກໍເພິ່ນມາຊ່ວຍ. ໂອ້ ເພິ່ນມາຊ່ອຍ ໃນບ້ານນີ້ລະ. ເຂົ້າບໍ່? ໂດຍ ດີແລ້ວ ດີແລ້ວ ມີຄົນມາຊ່ອຍຫຼາຍໆຄົນເນາະ. ໂດຍ ນ້ອງນ້ຳເພັດ ນ້ອງນ້ຳເພັດມາພີ້ລະ. ໂອ້ ເຮືອນຄົວ ແບບນີ້ເດີພີ່ນ້ອງເດີເນາະ ແບບນີ້ເລີຍ ກໍໂອເຄຢູ່ເດ້ເນາະ. ໂອເຄຢູ່ ຖືວ່າງາມຢູ່ ເປັນຫ້ອງຍາວຊິເດ້ເນາະ. ງາມຢູ່ ງາມຢູ່ ຫ້ອງຄົວນະພີ່ນ້ອງ. ຍ່າງມາຢູ່ສວນນີ້ເດີ ມັນກໍຊິເປັນແນວນີ້ເນາະ ບໍ່ຄັບ? ແບບນີ້ເລີຍ. ຝົນຫາກະຢຸດບໍ່ນ້ອງ ອັນນ້ຳເພັດ? ຝົນ ຝົນຫາກະຢຸດບໍ່? ໂດຍ ເອີ ໄປອອກນອກບໍ່ເຮົາ? ຄືຮ້ອນແທ້ ບໍ່ຮ້ອນບໍ່? ນັ່ງກ່ອນບາດນີ້ເນາະ. ເປັນຈັ່ງໃດນະ? ຮະ ອຸກໃຈບໍ່? ໂດຍ ອຸກໃຈ. ກໍວ່າແມ່ຢູ່ບໍ່ແມ່? ໂດຍ ເນາະ. ຄິດຮອດທີມງານຢູ່ບໍ່? ຄິດຮອດ ຄິດຮອດຢູ່. ໂດຍ ແມ່ພາໄປຫາຫຍັງນຳແດ່? ລົງວັດ ແລ້ວກໍຫາເຫັດ ລົງວັດ ຫາເຫັດ ຫາໜໍ່ໄມ້ ແມ່ນອີກ. ຫາເງິນຫາຄຳ. ໂດຍ ເນາະ ໄປຊັ້ນເດີພີ່ນ້ອງເດີເນາະ. ມາຊັ້ນບໍ່ຄັບ ມາ ໄປສະຫຼາດໄປ ໄປພຸ້ນແດດຮ້ອນນະໄປ. ໂອ້ຍເນາະ ໂອເຄເລີຍພີ່ນ້ອງເອີຍເນາະ. ໂອເຄ ຄືຊິປະມານນີ້. ເອີ ກິນເດີ ກິນໂລດ ພາກັນກິນໂລດ. ໂອ້ ຕາກະໂລຢາງເພິ່ນໝຸ່ນເບິດແລ້ວບໍ່? ໂດຍ ຂາດ ຂາດເບິດແລ້ວ ຕາກະໂລຢາງນີ້ພີ່ນ້ອງເອີຍ. ມີແຕ່ສາດຫັ້ນແຫຼະ ມີແຕ່ສາດເນາະ. ໂດຍ ເພາະວ່າອັນນີ້ ໂອ້ຍ ມັນ ມັນຖູເດ້ ມັນຖູ ມັນບໍ່ໄດ້ຄືຕາກະໂລໃດ໋. ໂດຍ ເວລາມັນຖູມັນກໍ ຄັນຕາກະໂລນີ້ມັນຍັງຊິວ່າ ອັນນັ້ນກວ່າເນາະ. ໂດຍ ໄປຊັ້ນເດີ. ໂດຍ ມີແຕ່ຢູ່ດີມີແຮງ. ໂດຍ ສຸຂະພາບເຂັ້ມແຂງ. ໂດຍ ມີໂອກາດໜ້າ ຄັນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນ ກໍຊິເຂົ້າມາອີກເດີ. ໂດຍ ໂດຍ ມີແຕ່ວ່ານ້ອງນ້ຳເພັດເຮັດຊີ້ນໝູເຮັດແນວໃດໃຫ້ແມ່ກິນນີ້ຮະ? ເທື່ອກໍທອດ ເທື່ອກໍທອດ. ໂດຍ ເຮັດຕົ້ມເນາະ ເຮັດໄປຊະເດີ. ນາຍຍ້ອນ ຕົ້ມຈ້ຳແຈ່ວ ເອີ ເວລາແມ່ໄປຮັບຈ້າງກໍໄປນຳແມ່ໄດ້ ປູກຢອກປູກຢາງ ເຮົາຜູ້ນີ້ແຫຼະຖືກກວ່າໝູ່ນະ. ຮັບຈ້າງປູກຢາງກະມືໝຸ່ນເບິດນີ້ ຂາກໍໄປຕົວະ ອຳ ເພິ່ນໃຫ້ຄຸມໜຶ່ງ 3000. ນ້ອງນ້ຳເພັດພີ່ນ້ອງເອີຍເນາະ ຊື້ກິນແຕ່ລະມື້ຫັ້ນແຫຼະ. ເອົາ ຢູ່ດີມີແຮງໃຊ່ໄໝ? ເອົາ ຢູ່ດີມີແຮງເດີ. ສະບາຍດີ ສະບາຍດີ ສະບາຍດີກ່ອນມາ ສະບາຍດີ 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 ສະບາຍດີ. ເອົາ ພີ່ນ້ອງ FC ທຸກໆທ່ານ ບ່າວຈິດເອງກໍຄືຊິໄດ້ຂໍຕົວຈົບຄລິບກ່ອນເດີພີ່ນ້ອງເດີ. ກ່ອນອື່ນສິ່ງທີ່ສຳຄັນເນາະ ກໍຕ້ອງຂໍຂອບບຸນຂອບຄຸນຫຼາຍໆເດີເນາະ ທັງພໍ່ສັກ ແລະກໍແມ່ປັອກ ທີ່ໃຫ້ທາງບ່າວຈິດເອງເນາະ ເປັນສະພານບຸນມາມື້ນີ້ວັນນີ້ກໍຖືວ່າ ໂອ້ຍເນາະ ຄອບຄົວເພິ່ນນີ້ກໍໄດ້ມີແຕ່ບັນຫາເນາະ ສຸຂະພາບນີ້ແຫຼະພີ່ນ້ອງເອີຍ ບໍ່ແຂງແຮງເນາະ. ຈັ່ງໃດກໍໄດ້ ໄປຊັ້ນ ມີແຕ່ວ່າໃຫ້ເພິ່ນດີເພິ່ນເຊົາໄວໆ ແລະກໍຄືວ່າ ສິ່ງທີ່ສຳຄັນກໍຕ້ອງຂໍຂອບບຸນຂອບຄຸນຫຼາຍໆເດີເນາະ ຜູ້ຫຼັກຜູ້ໃຫຍ່ ໃຫ້ບ່າວຈິດນີ້ເປັນສະພານບຸນໃຫ້ ຂໍໃຫ້ຢູ່ດີມີແຮງເດີພໍ່ກັບແມ່ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ປາດຖະໜາສິ່ງໃດສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາ ຄິດເງິນຂໍໄດ້ເງິນ ຄິດຄຳຂໍໃຫ້ໄດ້ຄຳເດີພໍ່ກັບແມ່ເດີ ລ່ຳໆລວຍໆ ຂໍໃຫ້ບຸນຄ້ຳນຳສູ່ໄດ໋ເນາະ. ມື້ນີ້ບ່າວຈິດເອງກໍຖືວ່າບຸນວາສະໜາມີ ໄດ້ເຮັດບຸນຮ່ວມກັບທັງພໍ່ກັບແມ່ເດີ ພໍ່ກັບແມ່ເດີ. ເອົາ ສຳລັບຄລິບນີ້ຂໍໃຫ້ FC ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີ.